ຶກສາການລົງທຶນເນາະ ບັນຊີການລົງທຶນເນາະ ທີ່ປຶກສາບັນຊີການລົງທຶນເນາະ ທ່ານບົວເງິນເນາະ. ເອົາ ຮຽນເຊີນທັງເຈົ້າບ່າວເຈົ້າສາວ ເກົ້າຂາເກົ້າແຂງ ຂຶ້ນສູ່ກາງເວທີ ປິ່ນໜ້າພະແຂກຜູ້ມີກຽດອີກບາດໜຶ່ງເນາະ. ແລ້ວບັດນີ້ທາງທ່ານແຂກຜູ້ມີກຽດ ຫຼືວ່າທາງໂຄສົກ ທາງທີມງານວົງດົນຕີ ຊິພິສູດພະຍານຄວາມຮັກທ່ານທັງສອງ ກໍຄືເປັນການໃຫ້ຄວາມຮັກແພງກັນເນາະ ຖ່າຍຮູບເປັນທີ່ລະລຶກ ເປັນລາຍລັກຮັກແພງ ໄວ້ເບິ່ງອະນາຄົດພາຍໜ້າ. ຊິຖາມທັງທ່ານໂນວີ ພະຂັນສາ ອາຈານແຕ່ງ ແລ້ວກະດັງໆຫຼາຍໆຜົນງານເພງ ແລ້ວກະມີຫ້ອງອັດເນາະ ແລ້ວກະເປັນຊ່າງພາບຕັດຕໍ່ ຫຼືວ່າສະແດງ ຖ່າຍລິບຊິງຜົນງານເພງເນາະ. ຊິໃຫ້ຖາມທັງເຈົ້າບ່າວວ່າຮັກເຈົ້າສາວແສງມະນີເຕັມຮ້ອຍ 100% ບໍ່? ຊາດນີ້ຊິຂໍມີເມຍຜູ້ດຽວນີ້ບໍ່? ຊາດນີ້ຊິຂໍໃຫ້ນ້ອງສາວແສງມະນີແຕ່ງຢູ່ຄົວກິນໃຫ້ກິນບໍ່? ຫອມແກ້ມນ້ອງນາງສາວແສງມະນີ ຫຼືວ່າຫອມແກ້ມເຈົ້າສາວໜຶ່ງເທື່ອເນາະ. ຊ່າງພາບເອົາດີໆ ໃຫ້ເຈົ້າບ່າວຫອມເຈົ້າສາວກ່ອນເນາະ. ຄັນບໍ່ໄດ້ລະ ບອກໂຄສົກໃໝ່ເດີ ອາຈານປີຢ່າງເດີ. ເອົາ ໜຶ່ງ ສອງ ເອົາ ຍົວໆເຈົ້າບ່າວແດ່ ເຈົ້າສາວກໍໄດ້ ສາມ. ຄືຫອມແຮງແທ້ ໄດ້ບໍ່? ຊ່າງພາບໄດ້ບໍ່? ໄດ້ແລ້ວເນາະ. ອີກເທື່ອໜຶ່ງເນາະ. ມັນບໍ່ງາມ ຈູ້ໆໄວ້ແດ່. ອັນນີ້ເມຍເຮົາ ບໍ່ແມ່ນເມຍໃຜເນາະ. ເອົາ ໜຶ່ງ ເຈົ້າບ່າວຫອມເຈົ້າສາວໃໝ່ເດີ ສອງ ສາມ. ໂອ້ຍ ອ້າຍກໍໄດ້ ນ້ອງແຮງບໍ່ເຄີຍຜ່ານຊາຍ ແກ້ມນ້ອງຊ້ຳເດ້. ໄດ້ເນາະ ຊ່າງພາບເນາະ. ເຈົ້າບ່າວຮັກເຈົ້າສາວເຕັມຮ້ອຍ 100% ແລະ ຊິຖາມເຈົ້າສາວ ນ້ອງນາງສາວແສງມະນີ ອິນລະພັດ ຮັກທ່ານໂນວີ ພະຂັນສາ ຜູ້ດຽວບໍ່? ຊາດນີ້ຊິຂໍມີຜົວຜູ້ດຽວນີ້ບໍ່? ຊາດນີ້ຊິຂໍແຕ່ງຢູ່ຄົວກິນໃຫ້ຜູ້ດຽວນີ້ກິນບໍ່? ຊາດນີ້ຊິຂໍເອົາລູກໃຫ້ທາງທ່ານໂນວີນີ້ 10 ຄົນບໍ່? ຫອມແກ້ມຄືນໜຶ່ງເທື່ອເນາະ. ເຈົ້າສາວຫອມແກ້ມເຈົ້າບ່າວຄືນໜຶ່ງເທື່ອ. ຄືສູງແທ້ລະອາຈານ ຕ່ຳໆລົງນີ້ເດີ. ເອົາ ໜຶ່ງ ສອງ ເອົາ ແຍງໆມາເຈົ້າສາວແດ່ ສາມ. ແດ ເປັນຈັ່ງໃດ ເຈົ້າຫອມຂ້ອຍແຮງ ຂ້ອຍຫອມແຮງເດ້ ຂ້ອຍຮັກແຮງ. ໄດ້ບໍ່ ຊ່າງພາບ? ເອົາທີ່ອີກເທື່ອໜຶ່ງເນາະ ອີກເທື່ອໜຶ່ງເນາະ ກັນບູດ. ໜຶ່ງ ສອງ ສາມ. ໄດ້ເນາະ. ຂໍສຽງຕົບມືຈາກແຂກຜູ້ມີກຽດອີກເທື່ອໜຶ່ງ ເປັນສິລິມົງຄົນໃຫ້ແກ່ທ່ານທັງສອງ ໃຫ້ເປັນຜູ້ໜຶ່ງມີດຽວ ຮັກແພງກັນເທົ່າໃດ ຂໍໃຫ້ເກີດແກ່ມີເງິນມີຄຳໃຊ້ ຮັກແພງກັນຈົນເທົ່າຈົນທອງ ຈະບອກຢ່າງເປັນ. ຮຽນເຊີນທາງທີມງານສິລະປິນດົນຕີ ເປີດລອບປະຖົມມະເລີກ ລອບຄ່ຳລອບຄູນ ລອບເຈົ້າບ່າວເຈົ້າສາວ ຮຽນເຊີນ. ອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄວາມຝັນ ຜົວດຽວເມຍດຽວ.